ສະບາຍດີ ດຽວນີ້ກະ 10 ໂມງເຄິ່ງຕອນເຊົ້າ ຢູ່ໃນເມືອງເຟຣສໂນ ລັດຄາລິຟໍເນຍ. ມື້ນີ້ເຮົາກະຊິໄດ້ມາຮັບເອົາໝູ່ໄປສົ່ງເພິ່ນຢູ່ເດີ່ນບິນ. ເພິ່ນກະຊິໄດ້ກັບບ້ານເມືອລຸຍຊີອານາ. ອັນນີ້ກະຊິເປັນບ້ານແມ່ຂອງເພິ່ນ. ເພິ່ນມາຢ້ຽມຢາມເຟຣສໂນ ແລ້ວເພິ່ນກະມາພັກເຊົາຢູ່ບ້ານແມ່ເພິ່ນ. ອັນນີ້ກະຊິເປັນບ້ານຂອງຄົນຂະເໝນ. ເພິ່ນກະມີເຄື່ອງປູກຝັງຫຼາຍ. Hi, man. បងប្អូន. Yeah, តិចៗ បងមក ថាបងខ្ញុំមកវិញយកបញ្ជូនកូន. Yeah. អូខេ. បងមកតម៉ោង 4. អូ ខ្ញុំមានបងចាំណា. អត់ទេ អត់អីទេ. Alright. ເອ ບາຍບາຍ ມາມາ. ບາຍບາຍ. ບາຍ. ບັດນີ້ກໍຊິໄດ້ໄປສົ່ງສາມພໍ່ລູກເພິ່ນຢູ່ເດີ່ນບິນ. ອັນນັ້ນກໍຊິເປັນແມ່ຕູ້. You guys look like a backpacker. Yep. Travel light. Yeah. ດົນໆ ເພິ່ນກໍໄດ້ມາຢ້ຽມຢາມ. ໂອເຄ. Are we ready? Are we ready? Ready to go back home? Yeah. Oh, did somebody drop $11 in back there? I think this belongs to somebody, $11. It feels like it has been wet, so you guys been swimming yesterday. I know it's probably one of you guys. It would have been me. I never had a $10 bill. Huh? I never had a $10 bill. You never have? It's not one of you guys? No. Well, I guess it's your lucky day. Okay, where are we heading first? Phuket? We're just a passenger, so. Okay, we'll get some to eat first, right? That's before. Right. Yeah. But you know about flying here in the States, they don't feed you, right? Nope. They don't give you water either, so you have to ask for it. A little bag of peanuts? No, no cracker either. Oh. They don't give peanuts in a long time 'cause people are allergic to it. Oh, okay. Oh, yeah, pretzel. Yeah, Brian, he's allergic to peanut. They give you a little bag of pretzel and then maybe something, a little bit to drink. Nothing. Absolutely nothing except until you ask for it. Okay. Not if you're in first class. First class, you do get a meal. Oh, yeah. Well, people like us, we can't afford no first class. We like the back. If we go overseas, we get, like, what, three meals or four meals? Oh, yeah, they give you. You fly anywhere overseas, they're gonna feed you. Yeah. They wake you up, feed you, give you drinks, Yep. alcohol. Here in America, you have to ask, you have to beg, "Please give me some water." What you want, like a sandwich or just like, what time is your flight? We have to be there about 2 o'clock. 2 o'clock? Yeah. Okay. Oh, yeah. You got plenty of time then. Oh. ກ່ອນຊິອອກໄປເດີ່ນບິນ ເພິ່ນເລີຍຄິດຢາກກິນ. ອັນນີ້ກໍຊິຢູ່ between Cedar and Clinton. You open now? Open the first one? Are we the first customer? Yeah, they haven't opened yet. Wow. It's 11 o'clock already. 11 o'clock, so ເພິ່ນເປີດ 11 ໂມງວ່າຊັ້ນເນາະ. ເພິ່ນກໍມີອາຫານ. ອໍ ນີ້ຊິເປັນແບບຂອງຫວານ. ແລ້ວກໍມີນ້ຳປັ່ນ. What you guys planning to eat? I'll try, I guess. For me, it's gonna be a smoothie. Smoothie? ໂອ້ ມັນກໍມີຫຼາຍແບບ. ເພິ່ນກໍມີແບບອາຫານແປກໆເນາະ ເຮົາກໍບໍ່ເຄີຍເຫັນ. ໄອສຄຣີມ. This just like for what? Like dessert? Dessert, yeah. Dessert, ice cream. Or appetizer? Ice cream, floaties. They make some sandwich also. Oh. And this is ice cream, right? Yeah, it look like some of those are homemade. Oh, first time here. ຄັ້ງທຳອິດໄດ້ອອກມາ ນຶກວ່າຊິເປັນຮ້ານອາຫານທຳມະດາ ບໍ່ແມ່ນ. See, that's the lunch menu right there. Oh, they got like, yeah, like finger food. Yeah. Well, maybe they can make comments on it and tell us what it is. ທີ່ເພິ່ນສັ່ງອັນນາ ເພັບປີໂນ ເພັບປີໂນ ແປວ່າບັກແຕງ. It's very refreshing. Okay, thank you. Have a nice day. Thank you. ນີ້ Oh, this one got the ice cream on there. Brandon, what you got? Strawberry horchata. Strawberry horchata? Oh. What, Leon, what you got? Leon, what you got? Oh, I got the fresa con crema. Oh, that looks good. Look fancy. Got the strawberry on there. Strawberry and whipped cream. Really good. ສຳລັບເຮົາ the one I got is tornado coco con nuez. Might ask her for a spoon so you can try. ອັນນີ້ກໍແປວ່າ tornado coconut with nut. ລອງເບິ່ງ. Wanna try this one, T? Try it. Sure. ນີ້ກໍຊິເປັນແບບໄອສຄຣີມ. We don't want to contaminate it, so. There's some ice cream coconut or something. Yeah. It's good ice cream, huh? Yeah. Coconut ice cream. Probably can't have it 'cause it got the nut on there. Tornado Coco con Nuez. ພວກເຮົາສັ່ງຄົນລະຈອກ ສີ່ຈອກນີ້ພໍດີຕົກລົງມາ 34 ດອນ 50 ເຊັນ. So how you guys like it? Good? Good. ອໍ ແຊບເພິ່ນວ່າ. I like it, but it's not sweet. I mean, you know, I'm not a sweet person, but it's good. Like a, you know, sweet, yeah, stuff like that. Yeah, sweet, you know. I mean, that's like cup, ice cream and coconut smoothie. 15 minutes later. ບັດນີ້ພວກເຮົາກໍໄດ້ອອກມາ ຊິເປັນຮ້ານອາຫານເຝີລາວວຽງ. ຮ້ານນີ້ກໍຊິຢູ່ໃກ້ໆເດີ່ນບິນ. ເພິ່ນກໍຊິໄດ້ກິນອາຫານ ແລ້ວກະຈັບເອົາອາຫານໄປກິນເທິງຍົນນຳ. ມາສັ່ງອາຫານ to go. ສະບາຍດີອ້າຍ. ຊິເມືອໄປ ຊິໄປຍາມໃດບໍ່ຮູ້ເທື່ອ. ຮະ? ເດືອນ 9 ເດ້ເນາະ ເຈົ້າເວົ້າເນາະ. ຍັງບໍ່ຮູ້ເທື່ອບໍ່? ຍັງ ຍັງບໍ່ຮູ້. ຍັງ. ພາເພິ່ນຈັກໜ້ອຍຊິໄປ ເພິ່ນຊິໄປຂຶ້ນຍົນນີ້. ໂອ້ ເພິ່ນຊິກັບບ້ານ ເພິ່ນຊິກັບບ້ານລູເຊຍນາ. ໂອ້ ມາແຕ່ລູເຊຍນາ. ໄວ້ ພີ່ນ້ອງຫວາ ພີ່ນ້ອງຫວາ? ຮະ? ພີ່ນ້ອງ. ແບບໝູ່ແລ້ວກະຫຼານ. ໂອ້ ຂອບໃຈ ຂອບໃຈ. ຖາມຫຼານ ເອົາໄປທີ່ບໍ່ ເພື່ອເອົາ coffee ມາ. You want coffee? Oh, no. ບໍ່ ໄດ້ລະ ເພາະວ່າພວກຂ້ອຍກິນມາແລ້ວ ກິນຂອງຫວານມາແລ້ວ ຂອບໃຈຫຼາຍໆ. ເອົາໃຫ້ ຮະ? ຖາມຫຼານເດ້ ເອົາ Thai tea ບໍ່? You guys want some Thai tea? I've had too much Thai tea. ເພິ່ນວ່າເພິ່ນກິນຫຼາຍແລ້ວ. ພວກຂ້ອຍຫາກໍອອກມາຈາກອັນນະ ຮ້ານອັນນະ ກິນຂອງຫວານບາງຢ່າງນີ້. Oh, I've had ບໍ່ເອົາ ແລະ ຂອບໃຈ. But I've had like a gallon of Thai tea in the last 4 days. ບໍ່ ຫາກໍອອກມາຈາກຮ້ານນັ້ນ ຂອງຫວານບາງຢ່າງນີ້. What plane are we flying? ເມືອບ້ານກິນຕາມທາງພຸ້ນນະ. ເອົາໄປໃສ່ກິນໃສກໍໄດ້ ເອົາເມືອກິນລົດ ເອົາເມືອກິນບ້ານ. So which one's going to Dallas? They just wanna give it. Okay. Yes. Yeah, ໄປໜ້າລະ ເອົາໄປ We'll take it. We'll take it, yeah. ຫຼັງໆເຮົາບໍ່ເຮັດໄວ້ນະ ສ່ວນຫຼາຍໄກຫັ້ນນະ. ບໍ່ ກໍ ໂທມາຖາມເພິ່ນວ່າຢາກໄດ້ຫຍັງ ໂທເອົາດີກວ່າ. ກໍບໍ່ເປັນຫຍັງ ເພາະວ່າຂ້ອຍຄິດວ່າເພິ່ນຊິນັ່ງກິນ. ໂອ້ ຫາກແຕ່ວ່າ Dallas, the second one. Oh, we fly another 737 too. Our flight's at 3 o'clock, Dad. Yeah. You said 2. Yeah, he gotta be at the airport too. He said 2:50. ບໍ່ເອົາ ເຮົາ We're gonna get there at 8:30. Oh, do you know if we have a layover? There's a itinerary right behind. Oh, yeah, Mom. What do you say about the water? Oh, yeah. One good thing about this place, you come in, you buy food or anything, they give you free water. Yeah. So even though you buy, like, maybe a grab and go, yeah, they will give you water. Well, this thing at the restaurant costs, like, what? Let's go. $2? $2. ໃສ່ໃນອັນນັ້ນນະ No, it's not at nighttime. We got Thai tea. ໂອ້ ຂອບໃຈ. Yeah. We got Thai tea. Huh? That's on the house. Yeah, it's on the house. Yeah. The owner is nice to give it to us, so we try it. What is this, my 11th cup of Thai tea? I think this one might have some coffee in it. First today. Caffeine. They can drink caffeine, right? I can. Okay. I'm trying to find our flight. That was a lot of sweet for me. You got me sugar high. That cup. Here, T, you go for it. No, I'm good. I'm good. I'm good. You wanna share then? Oh, we can share. Okay. Yeah, you're gonna have one straw. Oh, no, I guess we're not sharing. Oh. Thank you. ຂອບໃຈເດີ. Oh, man. Oh. Oh, hot tea for you. Yeah. More sugar for me. You want sugar or caffeine? Which one you want? Huh? Which one you want, caffeine or sugar? Let me ask. ອັນນີ້ແມ່ນນ້ຳຫຍັງເກາະ? ອັນນີ້ແມ່ນຫຍັງ? ນ້ຳຫຍັງ? Thai tea. ໂຕນີ້ເດ? Coffee ເນາະ. Okay, you can have the coffee. 'Cause you need to stay awake. Oh, no, I can sleep. Oh. Once you get on plane, you don't do anything. You sit there. Which one you want, Joe? I'll take the Thai tea. All right. When is our flight? This also have caffeine also, so the same amount of. It is good. It's better than American coffee. Yeah. I can taste milk. Review ໃຫ້ເພິ່ນ. Caffeine. Smells good, huh? It smells good too. Smells good, tastes good. Do I get a sip? It's good though. You can't drink any, bro. Not even a sip? He takes a sip. I like it. ໄດ້ ໂອເຄ ເອີ. That's not really bad. Oh, it's pretty good. It's kinda good, Dad. It's bitter. It's bitter. It's not that bitter. It's really not that bitter. Is it your drink? It's not that bitter. Maybe it's 'cause I'm just used to drinking my coffee. Where the heck is You see, even the coffee, if you buy five, they give you five free. Wow. Yeah. Dad, our flight to Lafayette is at 10 of 5. ລາບແຊບຢູ່ໄວ ລາບນີ້ຂ້ອຍມາຊື້ຕະຫຼອດນີ້ນະ. So we have like a 2-hour layover. Yep. That means 2 hours of trying to find a, not Pokemon, plane parts. ລາບນີ້ຂ້ອຍມາຊື້ຕະຫຼອດ ລາບຊຸບ ເມື່ອກີ້ນີ້ຂ້ອຍໄປຊື້ຢູ່ລາວກາເຟນະ ແຕ່ລາວກາເຟມັນປ່ຽນເຈົ້າຂອງແລ້ວ. ມາລອງເບິ່ງ Thai tea, Thai tea with a happy face. We should get there around 11:24 without any delays. Now we're gonna have a young pilot again. We're gonna have Very good. Yep. I'm kinda happy that we didn't fly one of these. If the picture ພາກັນມາກິນເຂົ້າໜຽວກັບຈືນໄກ່. ພວກເຮົາກໍໄດ້ສັ່ງຫົກອັນ. So what you guys think of the Good. It's good. It's good? How you like the hot sauce? It's sweet and spicy. Sweet and spicy? ອໍ ເດັກນ້ອຍກິນເຂົ້າໜຽວ. What about your coffee? It's good. You guys eat a lot of sticky rice over there, back at home? Not really. We used to. My chicken. Mostly steamed rice, huh? Once in a while ດົນໆມາກິນເຂົ້າໜຽວ. Didn't you give me your steamer? Yeah. Did you ever get a new one? Yeah, I got it. Oh. Brandon, what you think? I've had a lot of Thai tea these past few days. What about the food? It was good. ຂໍຖ່າຍຫຼານສາວໄດ້ຢູ່ຕິ? ສຳພາດໜ້ອຍໜຶ່ງໄດ້ຢູ່ບໍ່? ໄປນັ່ງຢູ່ພຸ້ນກໍໄດ້. ນີ້ໆ ສຳພາດນີ້ກໍໄດ້ ບໍ່ເປັນຫຍັງດອກ. ໂອເຄ ໂອເຄ ໂອເຄ. ອັນນີ້ພະນັກງານໃໝ່ບໍ່? ແມ່ນລະ ຫາກໍມາໄດ້ 4-5 ມື້ ເຮັດໄດ້ 4-5 ມື້. ໂອ້. ພາະວ່າເພິ່ນກໍໝູ່ ພໍ່ເພິ່ນນັ້ນເປັນໝູ່ດຽວກັບນ້ອງເຂີຍຂ້ອຍ. ນ້ອງເຂີຍກໍແມ່ນອ້າຍເມຍ. ແລ້ວເພິ່ນນີ້ຫາກໍມາແຕ່ລາວເນາະ. ມາແຕ່ລາວໄດ້ 3 ເດືອນ. ມາໄດ້ 3 ເດືອນ. ໄປອາຣິໂຊນາ ອາຣິໂຊນາມັນຫາກ ມັນຮ້ອນ ເຮັດວຽກບໍ່ຄັກປານໃດ ກໍເລີຍ ໂອ້ ເພິ່ນຢູ່ເມືອງລາວ ເພິ່ນກໍເຄີຍໄປເຮັດເປັນເສີບຢູ່ຮ້ານອາຫານເດ້. ໂອ້ ມາພີ້ກໍໄດ້ເຄີຍມາເຮັດວຽກຮ້ານ ເຮົາກໍສອນກັນຫັ້ນແຫຼະ ໄດ້ບໍ່ໄດ້ກໍໄດ້ສອນກັນເທື່ອລະໜ້ອຍ ບອກເດ້ ບອກເອົາເທື່ອລະໜ້ອຍ ຮູ້ຈັກເທື່ອລະໜ້ອຍ ເທື່ອລະໜ້ອຍ. ຮ້ານອາຫານມັນກໍບໍ່ຍາກເນາະ. ແມ່ນໆ ກໍບໍ່ໄດ້ຍາກ ສະບາຍຢູ່ດອກ ມີແຕ່ຊຸມື້ກໍເຮັດອັນເກົ່າ ອັນເກົ່າ ອັນເກົ່າ ແມ່ນ ຂ້ອຍກໍບອກອັນເກົ່າ ແລ້ວກໍເຮັດໄປບອກລູກຄ້ານ້ຳ ລູກຄ້າມາຈັກຄົນຈັກຄົນ ເອົານ້ຳໃຫ້ ແລ້ວກໍບອກເພິ່ນວ່າຟຣີນ້ຳ ແລ້ວກໍບາງເທື່ອກໍມາໄລ່ເລກ ບອກເພິ່ນໃຫ້ເພິ່ນມາໄລ່ເລກ ເຮົາກໍເຊື່ອໃຈກັນນັ້ນແຫຼະ ຄົນລາວເຮົານະ ພີ່ນ້ອງໝູ່ດຽວກັນເຮົານະ. ໂອ້ ຫາກໍມາໄດ້ 3 ເດືອນເນາະ. ເອົາໂລດ ຖາມໂລດ ຖາມໂລດເດີ. ເຈົ້າຊື່ຫຍັງເກາະ? ຊື່ລິນດາ. ຊື່ລິນດາ ອາຍຸຈັກປີ? 18. 18 ໂອ້ ຫາກໍ 18. ຫາກໍ 18 ເນາະ. ມັກຢູ່ບໍ່ອາເມລິກາ? ກະມັກເລີຍ. ໂອ້ ຮູ້ສຶກວ່າມັນຕ່າງຈາກລາວ ແລ້ວໄດ້ຮຽນຮູ້ຫຍັງໃໝ່ໆຫຼາຍອັນ. ຂ້ອຍເຫັນ ໄດ້ຍິນເຈົ້າເວົ້າພາສາອັງກິດ ເຈົ້າເວົ້າໄດ້ເນາະ ພາສາອັງກິດ? ຮຽນຢູ່ ຍັງຮຽນຢູ່. ໂອ້ ຮຽນ ກຳລັງຮຽນ. ຮຽນມາແຕ່ລາວພຸ້ນນະ? ບໍ່ ຮຽນເອງ. ໂອ້ ຮຽນເອງຢູ່ນີ້ ຢູ່ ໂອ້ ມາ 3 ເດືອນເວົ້າໄດ້ລະ. ກໍບໍ່ຄ່ອຍປານໃດ. ເກັ່ງເຕີບນະ. ສະບາຍດີ. ສະບາຍດີ. ໂອ້ ເປັນຈັ່ງໃດ ມາອັນນີ້ 3 ເດືອນ ຄິດຮອດບ້ານຢູ່ບໍ່? ຄິດຮອດແຫຼະເນາະ. ໂອ້ ແຕ່ກະໄດ້ມາແລ້ວ. ມາຈາກໃສຫັ້ນນະ ບ້ານໃດ? ມາແຕ່ໂນນສະອາດ. ບ້ານໂນນສະອາດ. ເມືອງໄຊທານີ. ໂອ້ ບ້ານໂນນສະອາດຫັ້ນນະ. ໂອເຄ. ເຂດທາງໝໍ້ນັ້ນນະ. ເຄີຍໄປຢູ່ ເຢຍ ເພາະວ່າກໍມີໝູ່ຢູ່ຫຼາຍ ຢູ່ບ້ານໂນນສະອາດ. ແມ່ນຫວາ? ລະ ຮະ? ໝູ່ໃຜເລີຍລະ? ເຂົາເຈົ້າຖືກສົ່ງເມືອດອກ ພວກ ໂອ້ ສ່ວນໄອ້ເຄນນີ້ ລຸງເຄນຫຍັງຕົວະ. ແມ່ນ. ອໍ ແລ້ວກະບ່າວແກະ ບ່າວສັກ ຫຼາຍ ເຂົາເຈົ້າຖືກສົ່ງເມືອ ເຂົາເຈົ້າໄປຢູ່ອາພາດເມັນ. ເຫັນເຂົາເຈົ້າໄປຂາຍອີ່ຫຍັງ ຂາຍອາຫານຢູ່ໜ້າເຊເວັ່ນເດ້. ເຫັນລົງຊ່ອງຢູ່. ແມ່ນຫວາ? ເຈົ້າກໍ ເຫັນເຂົາເຈົ້າລົງ. ເຈົ້າກໍມີຊ່ອງບໍ່? ເຮົາບໍ່ໄດ້ເຮັດຢູທູບ ເຮົາເຮັດຕິກຕັອກ. ຕິກຕັອກ ໂອ້ ຊື່ຕິກຕັອກຊື່ຫຍັງ? ຕິກຕັອກແມ່ນ ຮານາຈິ 04. ຊ່ອງບໍ່ດັງດອກ. ຄືກັນນີ້ແຫຼະ ຊ່ອງເຮົາກໍບໍ່ດັງຄືກັນ. ກໍມີແຕ່ຄົນລາວເຮົາເບິ່ງເນາະ. ຊ່ອງຂ້ອຍກໍບໍ່ດັງຄືກັນແນ່ເນາະ ເນາະ ອ້າຍສັກ. ໂອ້ ຄົນໄທມາຫຼາຍ ຫຼັງຈາກມາກິນລາບ. ໂອ້ ຕິດຕາມເພິ່ນແດ່ເດີພີ່ນ້ອງ ຕິກຕັອກ. ວານນີ້ກໍຊານດີເອໂກມາ. ແມ່ນບໍ່? ຄົນ ຂ້ອຍມານຳ ຍ້ອນນີ້ມາຄົນບ້ານນອກເດີ. ບໍ່? ໂອ້ ໃຈເຈົ້າຫຼາຍໆຫັ້ນແຫຼະ. Thank you. ໂອ້ ຫຼາຍໆຄົນຮູ້ຈັກກັນຍ້ອນຄົນບ້ານນອກ ບ້ານລາວເປີດລາວວຽງນະ. ແຫຼະ ຄົນເຮົາເນາະ ຄົນລາວເຮົາ ຊ່ອຍກັນເບິ່ງ ຊ່ອຍກັນ ຊ່ອຍກັນເບິ່ງກັນ. ບໍ່ວາງແຜນຢາກເມືອຢາມບ້ານເທື່ອບໍ່? ກະມີແຜນແຫຼະ ວ່າ ມີແຜນເນາະ. ໄດ້ເງິນຫຼາຍໆ ແລ້ວກໍສົ່ງເງິນເມືອໃຫ້ພໍ່ ພໍ່ກໍວ່າຊິມາເດືອນ 11 ພໍ່ເພິ່ນຊິມາ. ເພິ່ນຊິມາຢາມລູກຫັ້ນແຫຼະ. ໂອ້ ພໍ່ຢູ່ລາວ? ພໍ່ຢູ່ລາວດຽວນີ້ນະ. ພໍ່ເປັນສັນຊາດອາເມລິກາເນາະ. ເຢ citizen ແລ້ວ USA. ແມ່ເດ້ຊັ້ນ ແມ່ ແມ່ບັດຂຽວ. ແມ່ບັດຂຽວກໍຢູ່ລາວຄືກັນ. ລາວ. ໂອ້ ຫາກແຕ່ວ່າລາວນີ້ເປັນສັນຊາດເນາະ ສັນຊາດອາເມລິກາ. ພໍ່ເດ້ ພໍ່ເປັນສັນຊາດເດ້. ເກີດຢູ່ລາວ. ເກີດຢູ່ລາວ ໄດ້ສັນຊາດອາເມລິກາ. ໂອ້ ລາວແລ່ນໃຫ້ ລາວເຮັດໃຫ້. ແຕ່ວ່າເພິ່ນ ໂອ້ ເພິ່ນຣີທາຍ ເພິ່ນເປັນຄົນອາເມລິກາແລ້ວ ເພິ່ນຣີທາຍແລ້ວໄປຢູ່ເມືອງລາວ ໄດ້ແມ່ ແລ້ວກໍໄດ້ລູກຄົນນີ້ແຫຼະ. ໂອ້ ນີ້ເຮົາກໍອະທິບາຍໃຫ້ຄົນຟັງເລີຍເນາະ ເພາະວ່າ ຄັນຄົນເຮົາຜູ້ຊາຍເນາະ ເປັນສັນຊາດອາເມລິກາ ເມືອລາວ ແລ້ວໄປມີລູກ ເກີດຢູ່ລາວ ແລ້ວລູກກໍຊິເປັນ ເປັນສັນຊາດອາເມລິກາ ແລ້ວກໍໄດ້ເງິນອີກນະຫັ້ນ. ໂອ້ ໄດ້ເງິນອີກເດ້ ໄດ້ເງິນອີກ. ພໍ່ຣີທາຍແມ່ນບໍ່? ໄດ້ເງິນປະມານ ຄືວ່າປະມານ 1,000 2,000 ແລ້ວ ລູກຜູ້ໜຶ່ງໄດ້ 850 ໂລດ. ຂໍໃຫ້ໂລດ ຮັບຫຼັງຈາກກາຍ 18 ປີແລ້ວກໍຕັດອອກ. ໂອ້ ເພິ່ນນີ້ກາຍແລ້ວ ບໍ່ໄລ່ອອກຈາກລະກາຍ 18 ເລີຍ. ໂອ້ ບໍ່ແມ່ນໄລ່ໝົດ ບໍ່ໄດ້ແລ້ວ. ສະໄໝມີລູກສາມຄົນ ໄດ້ຜູ້ລະ 850 850 ຊັ້ນເດ ເພິ່ນວ່າ. ວ່າຫາກຜູ້ໃດກາຍ 18 ປີແລ້ວກໍຕັດອອກ ກໍຄືແບບ ຄືຢູ່ນີ້ຫັ້ນແຫຼະ ຟູດສະແຕມບໍ່ຫຍັງ. ເລີ່ມບີຊີຂຶ້ນເນາະ ລູກຄ້າກໍເຂົ້າມາ ເຂົ້າມາເທື່ອລະໜ້ອຍ. ກິນຫຍັງລະວະ? ໂອ້ ອີ່ມແລ້ວ ເອື້ອຍ ອີ່ມຫຼາຍລະ ເຂົ້າໜຽວ ເຂົ້າໜຽວປັ້ນໜຶ່ງ. ເຂົ້າໜຽວໄກ່ເນາະ. ຄິດວ່າຊິມາຈັບເອົາລະ ອັນ ຟ້າວໄປສົ່ງເພິ່ນຢູ່ເດີ່ນບິນເນາະ ເລີຍມີເວລາໜ້ອຍໜຶ່ງ ກໍເລີຍພາກັນນັ່ງກິນ. ເພິ່ນຊິໄປໃສເກາະ? ເພິ່ນຊິກັບເມືອລຸຍຊີອານາ. ລຸຍຊີອານາ. ໂອ້ ເພິ່ນມາຢາມ. ພີ່ນ້ອງ ອ້າຍນ້ອງເຈົ້າບໍ່ ຫຼືວ່າ? ເປັນອັນໝູ່ຮັກແພງກັນແຕ່ນ້ອຍພຸ້ນແຫຼະ. ໂອ້ ແລ້ວກະອັນນີ້ກະເປັນຫຼານແດ່. ໂອ້ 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 ໝໍນັ້ນ ອັນທີ່ວ່າເມຍຄົນມົ້ງ ແມ່ນນ້ອງຊາຍເຈົ້າຫວາ? ແມ່ນແຫຼະ ແມ່ນ ນ້ອງຊາຍ. ນ້ອງຊາຍແທ້ໆແຫຼະ. ໂອ້ ໂອເຄ ເຫັນຢູ່ເລີຍ. ມື້ນີ້ກະບໍ່ມີຫຍັງຫຼາຍດອກ. ໄດ້ມານັ່ງລົມ ຢືນລົມກັບອັນນ່າ ເຈົ້າຂອງຮ້ານເຝີລາວວຽງເນາະ. ຊ່ວງນີ້ໄດ້ຂາຍດີຢູ່ບໍ່ ຊ່ວງນີ້ນະ? ໂອເຄ ມັນຮ້ອນແລ້ວ ມັນຮ້ອນແລ້ວ ຄົນກໍບໍ່ຢາກຄ່ອຍປານໃດນະ. ແຕ່ພວກເຮົາມັນໂອເຄ ເຂົາເຈົ້າມາອໍເດີ to go ອໍເດີ to go. ຂອບໃຈເດີ ຂອບໃຈເດີ thank you ເດີ. ຮ້ານເຮົາມັນມີແຕ່ແບບລາບ ແບບລາວໆນະ ຄົນມົ້ງເຂົາມັກກິນ. ຢູ່ຮ້ານເຮົາ ຮ້ານໃດກໍຢ່າ ຄັນມີຄົນມົ້ງເຂົ້າແລ້ວໂອເຄ ໄປໄດ້ດີ. ແມ່ນໆ. ໝູ່ຢູ່ລາສເວກັສໂທມາວ່າ ໂອ້ ເອື້ອຍ ຂ້ອຍເບິ່ງຢູທູບຄົນບ້ານນອກ ເຫັນຮ້ານລາວວຽງ ໄດ້ເຫັນເຈົ້າໄອ້ສັກ ແລ້ວຂ້ອຍກໍມັກເບິ່ງຄືກັນເດ້ ຢູທູບຄົນບ້ານນອກນີ້ລະວ່າ. ໂອ້ ລາສເວກັສ. ໂອ້ ຊື່ເພິ່ນຊື່ຫຍັງເກາະ? ເອື້ອຍອຸມ. ໂອ້ ເອື້ອຍອຸມ ຂອບໃຈຫຼາຍໆເດີ FC ຈາກລາສເວກັສ. ທັງລາສເວກັສ ຊາກຣາເມນໂຕກໍຫຼາຍ ຊາກຣາເມນໂຕມານີ້ກໍເຂົາເວົ້າ ຊາກຣາເມນໂຕ ສະຕັອກຕັນ. ຂ້ອຍເບິ່ງນຳຄົນບ້ານນອກເດີ ຂ້ອຍຈັ່ງມາຊອກກິນລາບນີ້. ໂອ້ ອາຫານແບບເຂົາເຈົ້າມັກກິນຂົມນະເນາະ ຄົນລາວ ຄົນມົ້ງ ແມ່ນ ຄົນຫຍັງ ມັນອາຫານໄປຕະຫຼາດ ໄປຮ້ານອື່ນມັນບໍ່ຂົມ. ແມ່ນ. ເຂົາບໍ່ໃຫ້ເຮົາປາແດກ ປາແດກຄັກໆ ແລ້ວກໍ ເອົາແບບລາວໆແລ້ວເນາະ. ຄືແບບມື້ນັ້ນພວກເຂົາເຈົ້າເວົ້າ ພວກໄວລຸ້ນນະຫຍັງເວົ້າຫັ້ນແຫຼະ. ເຈົ້າມັນໄດ້ກິນຂົມແທ້ໆ ເຜັດແທ້. ໂອເຄ ເອື້ອຍອ້າຍ ຂອບໃຈເດີ ຂອບໃຈຫຼາຍໆ. ມື້ນີ້ກະຊິໄປເດີ່ນບິນ. So how's the food? It's good. It's good. Good, Brandon? Yeah. Yeah, ເພິ່ນວ່າ. Oh, I didn't even lock my car. It's okay. It's a good neighborhood. ເຂົ້າມາເດີ່ນບິນເຟຣສໂນ. We are here on the second floor parking. ນີ້ກໍຊິຢູ່ຊັ້ນສອງ ບ່ອນຈອດລົດ. ນີ້ຖ່າຍໃຫ້ FC ໄດ້ເບິ່ງເນາະ. ອັນນີ້ລະເດີ່ນບິນຂອງເມືອງເຟຣສໂນ ລັດຄາລິຟໍເນຍ. ກໍຊິເປັນເດີ່ນບິນບໍ່ໃຫຍ່. ນະ ເພິ່ນກໍເຊັກອິນຮຽບຮ້ອຍແລ້ວ ມັນກໍບໍ່ໄດ້ຍາກເນາະ ບຶດດຽວ. ບັດນີ້ກໍຊິເຂົ້າໄປທາງໃນ. ຊິຕ່າງຖ່າຍໃຫ້ທຸກຄົນໄດ້ເບິ່ງເລີຍເນາະ ວ່າທາງໃນເດີ່ນບິນເຟຣສໂນເປັນແບບໃດ. ຊິພາພີ່ນ້ອງມາເບິ່ງຕົ້ນໄມ້ໃຫຍ່ ຕົ້ນໄມ້ທີ່ໃຫຍ່ສຸດຢູ່ໃນໂລກ ຊິຢູ່ຄາລິຟໍເນຍ right? The biggest tree in the world is in California, right? Sequoia. ຢູ່ຊະໂຄຢາ. ຕົ້ນໄມ້ທີ່ໃຫຍ່ທີ່ສຸດກໍຊິຢູ່ລັດຄາລິຟໍເນຍ ໃຫຍ່ສຸດໃນໂລກເລີຍເພິ່ນວ່າ. ນີ້ ຄັນ Okay. Bye. Yeah, that's it. I love you. Thank you. ຄັນຜູ້ໃດຢາກເຫັນຕົ້ນໄມ້ໃຫຍ່ ມາລັດຄາລິຟໍເນຍ ແລ້ວໄປຫຼິ້ນຢູ່ຊະໂຄຢາ ເພິ່ນຊິມີຕົ້ນໄມ້ແບບນີ້ນີ້ ມີອັນນາ ຍ່າງເຂົ້າ ຍ່າງຜ່ານໄດ້. Saw the picture right there. You can drive your car through it. Yeah. ມັນຊິມີຕົ້ນໄມ້ໃຫຍ່ແບບນີ້ ຂີ່ລົດເຂົ້າທາງໃນກໍໄດ້ວ່າຊັ້ນ. ມາເບິ່ງ Alright, guys. Alright, T. Yeah. You have fun overseas. Yeah, okay. Okay. Take a lot of videos and pictures and Bye. Yeah. Bye, everyone. Nice seeing you. Nice to see you too. Come back and visit when you get a chance. When we get a chance. Can't promise you anything. Yeah. Hopefully next year or the year after. We'll see. Yeah. All right, Joe. Okay, bye. ນະ ເພິ່ນກໍຊິໄດ້ເຂົ້າໄປເກດຂອງເພິ່ນ ແລ້ວກໍຂຶ້ນຍົນກັບເມືອລຸຍຊີອານາ. ຈາກນີ້ເພິ່ນກໍຊິໄປລົງຢູ່ດາລັສ ເທັກຊັສ ແລ້ວກໍຈາກດາລັສ ເທັກຊັສ ໄປລາຟີເອັດ ລຸຍຊີອານາ ມາສົ່ງໝູ່ກັບຫຼານຂຶ້ນຍົນຢູ່ເດີ່ນບິນເຟຣສໂນ ແລ້ວກໍຕ່າງຖ່າຍໃຫ້ FC ເບິດທຸກຄົນໄດ້ເບິ່ງເນາະ. ພວກເຮົາກໍໄປແວ່ກິນເຂົ້າກິນນ້ຳ ແລ້ວກໍຖ່າຍທາງໃນເດີ່ນບິນໃຫ້ເບິດທຸກຄົນໄດ້ເບິ່ງ. ອັນນີ້ເຮົາກໍຊິໄດ້ອອກເມືອແລ້ວເນາະ. ໂອເຄ ເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.